ສະບາຍດີອາຈານ, ນ້ອງເອງມີຊື່ວ່ານາງ ຫັດສະດີ ອາຄະວົງ ເປັນນັກສຶກສາຜາດຸງຄັນ. ມື້ນີ້ຈະມາສາທິດການໃສ່ອົກຊີໃຫ້ຄົນເຈັບ. ຄົນເຈັບຫ້ອງເບີ 5 ຕຽງເບີ 4 ຊື່ພໍ່ສີ ອາຍຸ 50 ປີ ບ້ານທ່າຫີນ ນະຄອນປາກເຊ ແຂວງຈຳປາສັກ. ເຊິ່ງການໃສ່ອົກຊີແມ່ນໃຫ້ຫາຍໃຈສະດວກຂຶ້ນ ເນື່ອງຈາກວ່າຄົນເຈັບມີອາການອິດເມື່ອຍ, ມີອາການກະວົນກະວາຍ, ຫາຍໃຈບໍ່ສະດວກ, ນອນບໍ່ໄດ້. ແຜນການບົ່ງມະຕິຂອງທ່ານໝໍແມ່ນໃຫ້ໃສ່ອົກຊີປະລິມານ 3 ລິດ. ໃສ່ນ້ຳໃນເຕົ້າຄວາມຊຸ່ມແມ່ນໃນປະລິມານ 1 ສ່ວນ 3. ສະບາຍດີພໍ່ ມື້ນີ້ລູກຈະມາໃສ່ອົກຊີໃຫ້ພໍ່ເດີ ເນື່ອງຈາກວ່າພໍ່ມີອາການອິດເມື່ອຍ ກະວົນກະວາຍ ຫາຍໃຈບໍ່ສະດວກ ນອນບໍ່ໄດ້. ໂດຍ ລູກຈະຂໍປະຕິບັດເລີຍເດີ. ໃຫ້ພີ່ນ້ອງຄົນເຈັບອອກໄປຖ້າຢູ່ນອກກ່ອນເດີ. ຂໍອະນຸຍາດເດີພໍ່. ໂດຍ ແລ້ວເດີພໍ່ ໃຫ້ພີ່ນ້ອງຄົນເຈັບເຂົ້າມາໄດ້ເດີ. ຂໍ້ຫ້າມແມ່ນບໍ່ໃຫ້ພີ່ນ້ອງຄົນເຈັບມານອນໃກ້ເຕົາອົກຊີ ໝ້ອຍສູບຢາ ຫຼິ້ນໂທລະສັບ ຫຼືວ່າໃຕ້ທູບໃຕ້ທຽນ ເພາະວ່າເປັນຂອງໄວໄຟ. ອັນໃດກໍບໍ່ໃຫ້ຄົນເຈັບນອນເຕັງສາຍອົກຊີ. ໂດຍ ຂໍອະນຸຍາດອອກກ່ອນເດີ. ໃນວັນທີ 18 ເດືອນ 5 ໄດ້ໃສ່ອົກຊີໃຫ້ຄົນເຈັບ ຊື່ພໍ່ສີ ອາຍຸ 50 ປີ ໃນປະລິມານ 3 ມິນລີລິດ ນ້ຳໃນເຕົ້າເກັບຄວາມຊຸ່ມແມ່ນ 1/3. ຫຼັງຈາກການໃສ່ອົກຊີແລ້ວ ສັງເກດເບິ່ງສີໜ້າຄົນເຈັບແມ່ນສຸກສະບາຍຂຶ້ນ.